ມີຫຼາຍຄົນຕັ້ງຄຳຖາມນຳກັນວ່າ ຖ້າແຮງງານກຳປູເຈຍ ຫຼືວ່າກຳປູເຈຍຖືກດຶງກັບປະເທດ ຈະມີຜົນກະທົບຫຍັງຕໍ່ນາຍຈ້າງ ຫຼືວ່າຕໍ່ນາຍທຶນຄົນໄທບໍ່ເນາະ? ສະບາຍດີທຸກຄົນ, ຍິນດີຕ້ອນຮັບສູ່ຊ່ອງຜູ້ໄທສະຕູດິໂອເນາະ. ມື້ນີ້ເຮົາຈະມາເວົ້າເຖິງເລື່ອງທີ່ກຳລັງເກີດຂຶ້ນໃນປະເດັນປັດຈຸບັນນີ້ເນາະ, ກະເຫັນຜ່ານໂຊຊຽວຫຼາຍໆ, ຫຼາຍຄົນກະອາດຈະເຫັນເປັນຂ່າວຫຼາຍມື້ແດ່ແລ້ວແຫຼະເນາະ, ກະຄືເລື່ອງຂອງໄທກັບກຳປູເຈຍ ຫຼືວ່າໄທກັບກຳປູເຈຍເນາະ, ເຊິ່ງວ່າເກີດເປັນປະເດັນລະຫວ່າງສອງປະເທດນີ້. ແຕ່ເຮົາກະຍັງບໍ່ໄດ້ໄປເບິ່ງເນື້ອເລື່ອງຫຼັກໆວ່າເກີດມາຈາກຫຍັງເນາະ, ກະຄືເຫັນລົງໄປແຕ່ໃນຂ່າວໂຊຊຽວເນາະ, ຜ່ານຕິກຕັອກ ຜ່ານເຟສບຸກ ຢູທູບເນາະ, ເປັນຂ່າວລົງມາບອກວ່າມີປະເດັນກັນ, ແຕ່ວ່າເລື່ອງຫຼັກໆເຮົາກະບໍ່ໄດ້ຮູ້ວ່າເກີດມາຈາກຫຍັງກັນແທ້, ເກີດຈາກການຂັດຂ້ອງໂຕໃດຕໍ່ກັນບໍ່ເນາະ. ເຊິ່ງເລື່ອງດັ່ງກ່າວນີ້ກິນເວລາຍາວນານພໍສົມຄວນ ຕາມທີ່ວ່າເຮົາເຫັນໃນຂ່າວໂຊຊຽວເນາະ. ເຊິ່ງວ່າເກີດເລື່ອງຈັ່ງຊີ້ຂຶ້ນມາເນາະ, ກະໄດ້ມີທາງກຳປູເຈຍ ຫຼືວ່າທາງກຳປູເຈຍເອງກະຈະຢຸດໃຊ້ຜະລິດຕະພັນ ແລ້ວກະເຄື່ອງອຸປະໂພກບໍລິໂພກນີ້ແຫຼະເນາະ ຂອງໄທ, ແບບວ່າບໍ່ຢາກນຳເຂົ້າສິນຄ້າ ຫຼືວ່າບໍ່ຢາກນຳເຂົ້າອີ່ຫຍັງຕ່າງໆຂອງຄົນໄທເນາະ. ນອກນັ້ນກະຄືຍັງມີບໍ່ຢາກຊື້ໄຟຟ້າເນາະ ຈາກປະເທດໄທ, ບໍ່ຢາກໃຊ້ອິນເຕີເນັດ, ແບບວ່າບໍ່ຢາກຊື້ອິນເຕີເນັດຈາກປະເທດໄທເນາະ. ກະຄືໂຕນີ້ໄດ້ຍິນຂ່າວວ່າຈະຍື່ນ ແລ້ວກະຈະຕັດຂາດ, ຈະບໍ່ຊື້ອິນເຕີເນັດ ແລ້ວກະຈະບໍ່ຊື້ໄຟຟ້າຈາກປະເທດໄທເນາະ. ແລະທີ່ຜ່ານມາກະໄດ້ເຫັນເຂົາເຈົ້າບອກວ່າຈະບໍ່ໃຫ້ສາຍໜັງ ຫຼືວ່າບໍ່ໃຫ້ສາຍລະຄອນຂອງໄທນີ້ໃນປະເທດກຳປູເຈຍ ຫຼືວ່າກຳປູເຈຍເນາະ, ກະຄືບໍ່ວ່າຈະເປັນໂທລະທັດ, ທີວີ ຫຼືວ່າໂຮງໜັງ, ໂຮງລະຄອນຕ່າງໆເນາະ, ຈະບໍ່ໃຫ້ສາຍໜັງຂອງໄທ, ແປວ່າຈະຕັດຂາດເລີຍ, ຈະບໍ່ໃຫ້ນຳເຂົ້າ, ບໍ່ໃຫ້ສາຍໜັງຂອງໄທເລີຍເນາະ. ເຊິ່ງວ່າໂຕນີ້ກະເປັນອີກເລື່ອງໜຶ່ງທີ່ວ່າເຮົາເຫັນຜ່ານໆມາ, ເຊິ່ງວ່າເລື່ອງຂອງສາຍໜັງນີ້ກະຄືມີການຕັດຂາດ ແລ້ວກະມີການເຊັນສັນຍາຈົບເຈືອ ແລ້ວກະມີການຍຸຕິໃນຊ່ວງໜ້າຈະເປັນວັນທີ 9 ທີ່ຜ່ານມານີ້ແຫຼະເນາະ. ແລະເລື່ອງຕໍ່ມາອີກກະຄືເປັນເລື່ອງຂອງການຂ້າມໄປມາຫາສູ່ກັນລະຫວ່າງສອງປະເທດນີ້ເນາະ, ກະຄືເຮົາໄດ້ເຫັນຜ່ານໆມາແລ້ວ, ໄທໄປກຳປູເຈຍຈະໃຫ້ບໍ່ເກີນ 7 ມື້ ແລະກຳປູເຈຍຂ້າມມາໄທກະຈະບໍ່ເກີນ 7 ມື້ເນາະ. ຖາມວ່າເລື່ອງດັ່ງກ່າວນີ້ເນາະ, ເລື່ອງນີ້ນີ້ມັນເກີດຜົນກະທົບອີ່ຫຍັງບໍ່ເນາະ? ຕາມທີ່ເຮົາຄິດແລ້ວກະ ໄທນີ້ອາດຈະບໍ່ໄດ້ຮັບຜົນກະທົບອີ່ຫຍັງຫຼາຍເນາະ, ແຕ່ວ່າຖ້າຈຸດທີ່ຮັບຜົນກະທົບຫຼາຍກະຄືກຳປູເຈຍ ຫຼືວ່າກຳປູເຈຍນີ້ເນາະ ໄດ້ຮັບຜົນກະທົບຫຼາຍໂຕນີ້. ຫຼາຍຄົນຖາມວ່າເປັນຫຍັງຄືໄດ້ຮັບຜົນກະທົບຫຼາຍ? ໜຶ່ງເລີຍກະຄືແຮງງານກຳປູເຈຍ ຫຼືວ່າກຳປູເຈຍນີ້ມາຂາຍແຮງງານຢູ່ໃນປະເທດໄທນີ້ຫຼາຍກວ່າໄທໄປກຳປູເຈຍເນາະ. ອັນນີ້ເວົ້າເຖິງເລື່ອງຂອງການຂ້າມໄປຂ້າມມາເນາະ, ແບບວ່າຂ້າມໄປມາຫາສູ່ກັນ. ໂຕນີ້ອາດຈະເປັນວີຊານັກທ່ອງທ່ຽວ ຫຼືວ່າວີຊາເດີນທາງໄປທ່ຽວໄປຫຼິ້ນທົ່ວໄປເນາະ, ແຕ່ຖ້າເລື່ອງເປັນແບບວ່າແຮງງານຕ່າງດ້າວ, ແຮງງານກຳປູເຈຍມາເຮັດວຽກຢູ່ໃນໄທນີ້ ອາດຈະຢູ່ໄດ້ດົນກວ່ານີ້ເນາະ, ຫຼືວ່າອາດຈະມີອັນແບບວ່າ MOU ທີ່ວ່າອາດຈະເປັນແບບ 30 ມື້ໄປຕໍ່ເທື່ອໜຶ່ງບໍ ຫຼືວ່າເປັນຢູ່ໄປຫຼາຍໆເດືອນໄປຕໍ່ເທື່ອໜຶ່ງບໍ, ອັນນີ້ເຮົາກະບໍ່ໄດ້ແນ່ໃຈເນາະ. ກະໄດ້ຍິນພໍຄ່າວໆວ່າ ວີຊາທ່ອງທ່ຽວເນາະ ບໍ່ໃຫ້ເກີນ 7 ມື້, ແປວ່າຢູ່ໃນປະເທດນັ້ນໆບໍ່ໃຫ້ເກີນ 7 ມື້, ຕ້ອງໄດ້ໄປປ້ຳ ແລ້ວກະໄປກັບເຂົ້າມາໃໝ່ເນາະ. ຍົກຕົວຢ່າງເຊັ່ນ ກະຄືຂ້ອຍເປັນຄົນໄທ, ຂ້ອຍໄປກຳປູເຈຍເນາະ, ຂ້ອຍໄປຮອດ 7 ມື້ ແລ້ວຂ້ອຍຕ້ອງກັບມາປ້ຳພາສະປອດ, ບໍ່ວ່າຈະໄປປະເທດທີສອງ ປະເທດທີສາມ ຫຼືວ່າກັບມາປ້ຳຈຸດເກົ່າ ໃຫ້ຢູ່ໃນຊ່ວງຂອງ 7 ມື້ນັ້ນເນາະ. ແລະມີຂໍ້ມູນອີກຕົວໜຶ່ງ ກະຄືເຮົາໄດ້ເຫັນສື່ຂອງໄທນຳສະເໜີວ່າ ທາງຮຸນເຊັນ ຫຼືວ່າທາງຜູ້ນຳຂອງກຳປູເຈຍນັ້ນ ຈະດຶງແຮງງານ ຫຼືວ່າດຶງຄົນຂອງເຂົາເຈົ້ານັ້ນກັບໄປຄືນເນາະ, ກະຄືແບບວ່າຈະດຶງແຮງງານທີ່ວ່າມາເຮັດວຽກຢູ່ໃນໄທນັ້ນ ດຶງກັບໄປເຮັດວຽກຢູ່ໃນອັນກຳປູເຈຍຄືນເນາະ, ຈະບໍ່ໃຫ້ແຮງງານເຂົາເຈົ້ານັ້ນຮົ່ວອອກມາຕ່າງປະເທດຈັ່ງຊີ້ເນາະ. ກະຄືຖ້າແຮງງານຂອງກຳປູເຈຍຖືກດຶງກັບປະເທດ ຫຼືວ່າຖືກຂັບອອກຈາກປະເທດໄທນີ້ ມັນມີຜົນກະທົບອີ່ຫຍັງບໍ່? ຫຼັກໆເລີຍ ມີເນາະ, ມີກະຄືແຮງງານກຳປູເຈຍມາເຮັດວຽກຢູ່ໃນໄທກະຖືວ່າຫຼາຍພໍສົມຄວນ. ແລະບັດນີ້ຖາມວ່າມີຜົນກະທົບບໍ່? ມີເນາະ. ແລະຜູ້ທີ່ວ່າຈະໄດ້ຮັບຜົນກະທົບນັ້ນແມ່ນໃຜ? ໜຶ່ງເລີຍ ນາຍທຶນ ຫຼືວ່ານາຍຈ້າງຄົນໄທເນາະ ທີ່ວ່າລົງທຶນລົງແຮງຈ້າງຄົນກຳປູເຈຍເນາະ ເປັນຫຼັກມາເຮັດວຽກຢູ່ໃນຫັ້ນ. ແຕ່ວ່າຖ້າຖາມວ່າມີອັນນັ້ນຫຼາຍບໍ່ເນາະ ກະ ກໍຫຼາຍພໍສົມຄວນ ເພາະວ່າສ່ວນຫຼາຍກໍຈະມີແຮງງານທີ່ເຂົ້າໄປເຮັດໃນໄທ ກໍມີລາວ ມີກຳປູເຈຍເນາະ ທີ່ວ່າເຂົ້າໄປເຮັດວຽກຢູ່ໃນໄທຫຼັກໆ. ຖ້າຂັບ ຫຼືວ່າຖ້າດຶງແຮງງານກຳປູເຈຍກັບຄືນແລ້ວ ກໍຈະຍັງແຕ່ແຮງງານລາວ. ແລ້ວກໍມີຫຼາຍຄົນຖາມອີກວ່າ ເອົ້າ ເປັນຫຍັງຄືເອົາແຮງງານຕ່າງປະເທດ ເປັນຫຍັງຄືເອົາແຮງງານຕ່າງດ້າວ ແຮງງານຕ່າງຊາດເນາະ ເປັນຫຍັງຄືບໍ່ເອົາຄົນໄທ? ເລື່ອງມັນກໍຄືຈັ່ງຊີ້ເນາະ ແຮງງານລາວ ຫຼືວ່າແຮງງານຕ່າງປະເທດນີ້ ແຮງງານກຳປູເຈຍ ແຮງງານລາວນີ້ເນາະ ຄ່າຈ້າງອາດຈະຖືກກວ່າຄົນໄທເນາະ ໂດຍສະເລ່ຍ ອັນໂຕນີ້ສົມມຸດ ເປັນການສົມມຸດເດີ ຖ້າຈ້າງຄົນໄທປະມານຫົວລະ 700 ຕໍ່ວັນຈັ່ງຊີ້ເນາະ ແລ້ວບັດນີ້ມາຈ້າງຄົນລາວ ຫຼືວ່າຄົນກຳປູເຈຍຫົວລະ 500 ຕໍ່ວັນ ອັນນີ້ມັນກໍຈະເຮັດໃຫ້ແຮງງານ ຫຼືວ່າຕົ້ນທຶນນັ້ນມັນຖືກລົງ. ຍົກຕົວຢ່າງຄືເຈົ້າຈ້າງ 100 ຄົນ 200 ຄົນ ຫຼືວ່າ 300-400 ຄົນເນາະ ມັນກໍຈະມີສ່ວນຕ່າງທີ່ວ່າມັນຖືກລົງມາ. ເຊິ່ງວ່າການຈ້າງແຮງງານຕ່າງດ້າວເນາະ ເຊິ່ງມັນຈະເຮັດໃຫ້ມີຕົ້ນທຶນຫຼຸດລົງຈາກການຈ້າງຄົນໄທນຳກັນເນາະ ແລະ ສ່ວນຫຼາຍຄົນໄທທີ່ວ່າເຂົາເຈົ້າເຮັດວຽກນັ້ນ ເຂົາເຈົ້າຈະບໍ່ໄດ້ເຮັດວຽກການໃຊ້ແຮງງານຄືຄົນລາວ ຫຼືວ່າກຳປູເຈຍເນາະ. ເຊິ່ງຄົນໄທສ່ວນຫຼາຍເຂົາເຈົ້າກໍຮຽນຈົບມາ ສ່ວນຫຼາຍເນາະ ສ່ວນຫຼາຍເຂົາຮຽນຈົບມາ ເຂົາກໍເຮັດວຽກ ເຂົາກໍຢາກໄດ້ເງິນເດືອນສູງ ແລ້ວກໍເຮັດວຽກທີ່ມັນແບບຄ່ອນຂ້າງທີ່ແບບໃຊ້ສະໝອງຫຼາຍເນາະ. ແຕ່ວ່າຄົນລາວເຮົານີ້ສ່ວນຫຼາຍທີ່ຂ້າມໄປເຮັດວຽກຢູ່ໃນໄທນີ້ ກໍຈະເປັນຄົນທີ່ວ່າມາຈາກຕ່າງເມືອງຕ່າງແຂວງ ຢ່າງເຊັ່ນກໍຄືຢູ່ໃນປະເທດລາວຈັ່ງຊີ້ເນາະ ເຂົາເຈົ້າບໍ່ໄດ້ເປັນຄົນໃນຕົວເມືອງ ເຂົາເຈົ້າເປັນຄົນທີ່ວ່າຢູ່ໃນເຂດນອກຊົນນະບົດເນາະ ກໍຄືໄປຂາຍແຮງງານຢູ່ຕ່າງປະເທດ. ແບບວ່າຂ້ອຍໃຫຍ່ມາບໍ່ໄດ້ມີຄວາມສາມາດອີ່ຫຍັງເລີຍ ແຕ່ຂ້ອຍກໍສາມາດໄປຂາຍແຮງງານຢູ່ປະເທດໄທໄດ້ຈັ່ງຊີ້ຫັ້ນນະ. ກໍເລີຍເຮັດໃຫ້ມີກຸ່ມຄົນລາວ ຫຼືວ່າກຸ່ມຄົນກຳປູເຈຍນີ້ໄປຂາຍແຮງງານຢູ່ຕ່າງປະເທດຫຼາຍຂຶ້ນ ແລ້ວກະຄ່າແຮງໃນໄທມັນໄດ້ດີກວ່າຢູ່ລາວເນາະ. ແຕ່ວ່າຖ້າທຽບກັບບ້ານເຂົາ ກໍຄືຖ້າຄົນລາວໄປຂາຍແຮງງານຢູ່ປະເທດໄທ ກໍອາດຈະໄດ້ມື້ລະ 500 ປະມານນີ້ເນາະ. ແຕ່ວ່າຖ້າຄົນໄທຂາຍແຮງງານຢູ່ໃນໄທ ຫຼືວ່າເຮັດວຽກໃຫ້ຄົນໄທເອງ ກໍອາດຈະໄດ້ມື້ 700-800 ປະມານນີ້ເນາະ. ກໍຄືອັນນີ້ເປັນທາງເລືອກທີ່ວ່າເຮັດໃຫ້ນາຍຈ້າງ ຫຼືວ່ານາຍທຶນຈ້າງຄົນຕ່າງດ້າວ ຫຼືວ່າຕ່າງຊາດ. ແລະ ສຳລັບທ່ານໃດທີ່ວ່າມີຫົວຂໍ້ ຫຼືວ່າມີເລື່ອງໃດຢາກໃຫ້ເຮົາເວົ້າເນາະ ກໍສາມາດຄອມເມັນໄດ້ພາຍໃຕ້ຄອມເມັນຂອງເຮົາ. ຖ້າເລື່ອງດັ່ງກ່າວນັ້ນໜ້າສົນໃຈ ດຽວເຮົາຈະຢິບຍົກເອົາຫົວຂໍ້ນັ້ນມານຳສະເໜີເນາະທຸກຄົນ. ແລະ ມື້ນີ້ກໍເຮົາກໍຈະມີເລື່ອງມານຳສະເໜີກັນພຽງເທົ່ານີ້. ສຳລັບທ່ານໃດທີ່ວ່າເບິ່ງຄລິບຢູ່ ຫາກຄິດວ່າຄລິບຂອງເຮົາມີປະໂຫຍດ ຫຼືວ່າມີສາລະ ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາເຮັດຄອນເທັນດີໆອອກມາໃຫ້ທ່ານຜູ້ຊົມໄດ້ຊົມນຳກັນ. ຂໍຂອບໃຈສຳລັບການຕິດຕາມ.